ກະຊວງການຕ່າງປະເທດໄດ້ຈັດພິທີປາຖະກະຖາວັນກຳມະກອນສາກົນຄົບຮອບ 140 ປີ, ວັນເກີດທ່ານກັກມາຄົບຮອບ 208 ປີ, ວັນໄຊຊະນະຂອງສະຫະພາບໂຊວຽດເໜືອຟາດຊິດເຢຍລະມັນໃນສົງຄາມໂລກຄັ້ງທີ 2 ຄົບຮອບ 81 ປີ, ວັນຜ່າວົງປິດລ້ອມກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນ ແຂວງຊຽງຂວາງ ຄົບຮອບ 67 ປີ, ວິລະກຳຕົນຄຸກຢ່າງມະຫັດສະຈັນຂອງຜູ້ນຳພັກ ແລະ ແນວລາວຮັກຊາດຄົບຮອບ 66 ປີ. ພິທີປາຖະກະຖາວັນສຳຄັນດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ມິຖຸນາ 2026 ທີ່ກະຊວງການຕ່າງປະເທດ. ໃຫ້ກຽດເປັນປະທານຂອງສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ເຊິ່ງມີບັນດາຄະນະພັກ, ຄະນະນຳ, ຄະນະໜ່ວຍພັກ, ຄະນະກົມ, ຄະນະພະແນກ, ພະນັກງານລັດຖະກອນຂອງກະຊວງການຕ່າງປະເທດເຂົ້າຮ່ວມຮັບຟັງທັງໝົດ 300 ສະຫາຍ. ສະຫາຍ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ດຳເນີນການປາຖະກະຖາວັນສຳຄັນຕ່າງໆຂອງສາກົນ ກໍຄືເຫດການທີ່ສຳຄັນຂອງຊາດ ເພື່ອເປັນການໂຄສະນາສຶກສາອົບຮົມໃຫ້ພະນັກງານສະມາຊິກພັກມີຄວາມຮັບຮູ້ ແລະ ເຂົ້າໃຈເຖິງມູນເຊື້ອການຕໍ່ສູ້ອັນພິລະອາດຫານ, ການເຕີບໃຫຍ່ຂອງຊົນຊັ້ນກຳມະກອນ ແລະ ຮ່ຳຮຽນແບບຢ່າງອັນດີງາມ ແຕ່ກິນກ້າວໜ້າຂອງຜູ້ນຳຊາດສາກົນ ແຕ່ຊາດອັນຊົງເດັດດ່ຽວໜຽວແໜ້ນຂອງນັກຮົບປະຕິວັດ ການຕໍ່ສູ້ເພື່ອຊາດໃນຕົນ ກໍແບບເພື່ອທົບທວນຄືນມູນເຊື້ອອາດຫານຂອງພັກ ຂອງຜູ້ນຳພັກ ແລະ ລັດ ໂດຍສະເພາະການນຳພາອາສາສອດສາຍຂອງພັກ ໃນການຜ່າວົງປິດລ້ອມກອງພັນທີ 2 ວິລະຊົນ ແລະ ການຕົນຄຸກຢ່າງມະຫັດສະຈັນຂອງຜູ້ນຳພັກ ເພື່ອສືບສານມູນເຊື້ອການຮັກຊາດຂອງຜູ້ນຳໃນຕົນ ຕໍ່ຍອດຄິດ ກວາດສາ ແລະ ສ້າງສາພັດທະນາປະເທດຊາດ ສາມາດໂປຣດຊຸກຍູ້ໃຫ້ການຈັດຕັ້ງທີ່ກົມໃຫຍ່ຄັ້ງທີ 2 ຂອງພັກ ແລະ ພັດທະນາເສດຖະກິດສັງຄົມແຫ່ງຊາດ ຄັ້ງທີ 10 ຂອງລັດ ໄດ້ນຳສູ່ການເຄື່ອນໄຫວລຸກເລີກວຽກງານຈິງ. ພ້ອມສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ ເລຂາຄະນະບໍລິຫານງານກະຊວງ ຮອງນາຍົກລັດຖະມົນຕີ ທີ່ກະຊວງການຕ່າງປະເທດ ໄດ້ລົງເລິກບັນຍາຍ ແລະ ເຫັນຕໍ່ການສ້າງຄວາມຮັບຮູ້ເຂົ້າໃຈອັນຖືກຕ້ອງ ເຊິ່ງສາມາດກັບແມ່ນ ແລະ ສືບຕໍ່ຈັດຕັ້ງຂະຫຍາຍແນວຄວາມເປັນຮູບທຳທີ່ສອດຄ່ອງກັບສະພາບການຕົວຈິງ ແລະ ໄດ້ຮັບຜົນດີ. ພ້ອມສະຫາຍ ໃນເລຂາສະພາບຈິດພະນັກງານຂອງກະຊວງການຕ່າງປະເທດປັດຈຸບັນ ເພື່ອຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ພ້ອມທັງຮຽກຮ້ອງໄປຍັງຄະນະພັກ ຄະນະນຳ ຄະນະກົມ ສະມາຊິກພັກ ພະນັກງານທັງໝົດຂອງກະຊວງການຕ່າງປະເທດ ຈົ່ງພ້ອມກັນເສີມຂະຫຍາຍມູນເຊື້ອອັນດີງາມຂອງພັກ ເປັນແມ່ນບົດຮຽນການພັກຂອງພັກໃນແຕ່ລະໄລຍະ ພ້ອມກັນຖອດຖອນບົດຮຽນຈາກບັນດາຂໍ້ຂາດຕົກບົກຜ່ອງໃນໄລຍະຜ່ານມາ ເພື່ອປັບປຸງປ່ຽນແປງການພັກຂອງພັກໃນໄລຍະໃໝ່ໃຫ້ສອດຄ່ອງ, ພ້ອມກັນສ້າງພັກໃຫ້ປອດໃສ ເຂັ້ມແຂງ ແລະ ໜັກແໜ້ນ ເພື່ອຮັກສາບົດບາດກັບອຳນາດຂອງພັກ ແລະ ປະຕິບັດໜ້າທີ່ໃນວຽກງານການຕ່າງປະເທດໃຫ້ສຳເລັດຕາມເປົ້າໝາຍທີ່ວາງໄວ້.